ຈັ່ງໃດນີ້ເນາະ ຄືມີແຕ່ຂີ້ນົກຂີ້ໜູແທ້ນີ້. ໂອ້ຍ ຄົນບໍ່ໄດ້ຢູ່ເລີຍລູກເອີຍ. ໄປທາງໃດເບິດອັນນີ້ເຮີ? ໄປເລີຍໃດ. ໂອ້ຍ ຊ່າງປະເຮືອນປະຊານແທ້. ໄປອັດລາດແລ້ວໃດ. ໄປເຈີເລີດແລ້ວ. ແມ່ນ ໃຫ້ມາພີ້ແຫຼະຫຼາຍ ເພິ່ນຍັງວ່າປີໃໝ່ ເພິ່ນວ່າປີໃໝ່ແລ້ວເຂົ້າແລ້ວນ້ຳພຸ້ນແຫຼະ ຈັ່ງຊິກັບມາ. ມາປີໃໝ່ ໂອ້ ເຖິງຈະໄດ້ເນາະ. ແມ່ນແຫຼະ ຈະບອກປີນີ້ຫັ້ນ ເຂົາກໍຍັງຫາບໍ່ທັນເດ້ລູກເອີຍ ຍັງບໍ່ທັນແຕ່ງຮີດຄອງວ່າຊັ້ນຊະ. ນີ້ກໍມາຮອດໝົດແລ້ວ ຊຸມຂ້ອຍກໍໄປຫຼິ້ນ ມາຄອບມາບອກກັນຮຽບຮ້ອຍເນາະ. ເຂົາກໍຮັບຄືເກົ່າ ແຕ່ວ່າບໍ່ມີຂັນຂໍເທົ່ານັ້ນແຫຼະ ຂອງຄົນເຮົາໄປກ່ອນແລ້ວ. ແຕ່ວ່າມັນກໍຕ້ອງຮູ້ແຫຼະ ເຂົາດົງເຂົາດອງເນາະ ບໍ່ໄດ້ມີຫຍັງເລີຍ. ຮູ້ມາແລ້ວ ເທົ່າໃດ? ໂຕນີ້ຫັ້ນ ຊຸມຂ້ອຍກໍເລັ່ງກັນໃຫ້ 30 ລ້ານ. ມີຫຍັງແດ່ພໍ່ ຄ່າດອງ? 30 ລ້ານ ຄຳບາດໜຶ່ງ. ມາອ້ອນມາເຮົາແທ້ເດ້ນີ້ເນາະ. ຟ້າຝົນຊິຕົກອີກບໍ່ຈັກດອກມື້ແລງນີ້. ເອົ້າ ລົດຂ້ອຍໄປຖືກຫຍັງອັນນີ້ ວ່າບຸນຄືມີເລືອດ ເລືອດບໍ່ ຄືຂີ້ຕົມ? ໂອ້ ມັນຕຳອັນນ່າ ຈັກກະຈັ່ນ. ຈັກກະຈັ່ນຍັງມີສີນ ອອກໄປເລີຍ. ມັນຕຳອັນແມງນັ້ນຈ້ະ. ໂພດແຫຼະນີ້ເນາະ. ເອົາ ກໍຢ່າດອກພີ່ນ້ອງເນາະ ເປັນລົດໃນການລຸຍໃນການເດີນທາງ. ໂອ້ ເຫຼືອງຄັກອີ່ຫຼີບາດ. ເອົາແມ ຂຶ້ນແມເນາະ. ບໍ່ມີໃຜຂຶ້ນໄດ້ບາດນີ້ ເນາະ. ແຕ່ກ່ອນນີ້ມາຍ້ອນໃນຮອບ 1 ປີນີ້ ທາງນ້ອງໆເພິ່ນຂຶ້ນຊັ້ນໃຫ້ບຸບບຳບຸບບຳຢູ່. ມາຮອບນີ້ນີ້ພຸ້ນແຫຼະບາດນີ້ພີ່ນ້ອງເນາະ. ຢູ່ອີກໝູ່ບ້ານໜຶ່ງເນາະ. ເອົາ ຖືວ່າສິ່ງທີ່ເຮົາຈະເລົ່າເຖິງໃນຕອນນີ້ກໍເປັນເຄສຂອງທາງນ້ອງປາເນາະພີ່ນ້ອງເນາະ. ພໍດີກໍມາວຽກເສັ້ນນີ້ແຫຼະ ທາງບໍ່ຊຽງກັບພີ່ນ້ອງເນາະ ຢູ່ວັດມະຫາໂຊກ. ກໍເລີຍແວະເຂົ້າມາພີ້ກ່ອນເນາະ. ກະຮອບທີ່ແລ້ວກະທາງນ້ອງຕ້າເນາະ ທາງບໍ່ໜຸ່ມກະເລົ່າເລື່ອງລາວໃຫ້ເນາະ ວ່າທາງນ້ອງປາກະເມືອສູ່ເອົາຜົວເນາະ ອີກໝູ່ບ້ານໜຶ່ງ ແຕ່ວ່າເຮົາລືມແລ້ວພີ່ນ້ອງ ຈັກແມ່ນໝູ່ບ້ານຫຍັງເນາະ. ກໍເລີຍມື້ນີ້ມານຳກັນສອງຄົນ ມາກັບບໍ່ບຸນພີ່ນ້ອງເນາະ ກໍໄດ້ມາອັບເດດໃຫ້ພີ່ນ້ອງເບິ່ງນຳກັນອີກເນາະ. ເປັນຈັ່ງໃດພີ່ນ້ອງເນາະ ນ້ອງປາບໍ່ໄດ້ຢູ່ໃນເຮືອນຊານຫຼັງນີ້ນີ້ ຊິເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍເນາະ. ຫຼືວ່າມື້ຄົບມື້ວັນເວລາ ເພິ່ນຊິຍົກຍ້າຍມາບໍ່ ຫຼືວ່າຈັ່ງໃດເນາະ. ດຽວຖາມທາງພໍ່ຕູ້ລາວ ແລ້ວກະຍາດພີ່ນ້ອງຢູ່ນີ້ແຫຼະພີ່ນ້ອງເນາະ ທີ່ຮູ້ຈັກກັນດີເນາະ. ເອົາ ດຽວໄປພູດຄຸຍນຳກັນ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ທັກທາຍສະບາຍດີ ບ່າຍໂມງແລ້ວເນາະພີ່ນ້ອງເນາະ. ສະພາບອາກາດແດດຮ້ອນເອົ້າ ແຕ່ວ່າຊ່ວງແລງໆບໍ່ແນ່ເນາະ ອາດຈະຟ້າຝົນອາດຈະຕົກ. ເອົາເນາະ ແລະ ເອົາໄປເບິ່ງນຳກັນພີ່ນ້ອງເອີຍເນາະ. ບ້ານເຮືອນຊານຂອງທາງນ້ອງປາໃນຮອບ ໂອ້ ຫຼາຍເດືອນແລ້ວເນາະ. ໂອ້ ສີໄປເບິດແລ້ວເນາະ. ມັນຄືຂາວໂຄນໂຕນໄປແນວນີ້ບາດນີ້. ໄປສີຈັງໂພດ. ສີມັນຢາກຈືດໄວເນາະ. ບໍ່ໄດ້ມາແຕ່ຫຶງແຫຼະພີ່ນ້ອງເອີຍເນາະ. ປ້າ ເປັນໄງ ໃສ່ນ້ຳຫຼາຍໂພດແລ້ວມັນຈືດໄວ. ໃສ່ນ້ຳຫຼາຍແລ້ວຈືດໄວເນາະ. ແມ່ນແຫຼະ. ເອົາ ບໍ່ຍາກດອກສີນີ້ເນາະ ເຮົາປ່ຽນໃໝ່ກໍໄດ້ດອກ ແຕ່ວ່າມັນແຕກຢ່າງໃດຢ່າງໜຶ່ງ ມັນຄືເວົ້າແຫຼະເນາະ ມັນຊິໃຊ້ເວລາ ສີນະບໍ່ປານໃດດອກ. ເອົາເນາະ ເຈີຢູ່ໜ້າບ້ານ ທາງນ້ອງປາ ແລ້ວກໍທາງພໍ່ຕູ້ເນາະ. ສະບາຍດີ ສະບາຍດີພໍ່ຕູ້ເດີ. ສະບາຍດີ. ເປັນຈັ່ງໃດ ລຳແລ້ວບໍ່ນານະ? ໂອ້ຍ ຍັງ ກໍຍັງບໍ່ໄດ້. ຍ້ອນວ່າຫວ່ານເຂົ້າຫວ່ານນີ້ແລ້ວບໍ່? ຫວ່ານມາແລ້ວ ຫວ່ານແລ້ວ ຍັງບໍ່ທັນແຕກຕາຊ້ຳນີ້. ໂດຍ ເອົາເບິ່ງເດີ ເອົານີ້ໃໝ່ນີ້. ຈ້າ ຈ້າ. ໂອ້ ຍັງຄືເກົ່າຢູ່ເນາະ ເນາະ. ຍັງເບິ່ງມາຍາມໃດກໍຍັງຄືເກົ່າ ຍັງໜຸ່ມຄືຜູ້ບ່າວຢູ່. ແມ່ນແຫຼະ. ຄັກຢູ່ດອກນີ້ ພີ່ນ້ອງເອີຍ. ຢູ່ດີມີແຮງຢູ່ບໍ່? ເຈົ້າ ເຈົ້າ ຢູ່ດີມີແຮງຢູ່. ເອົານີ້ໄມ້ຫັ້ນນະ ໄມ້ມັນໜີບຍາກ. ແມ່ນແຫຼະ. ອ້າວ ຊ່ວງນີ້ກໍລົງໄຮ່ລົງນາແລ້ວເນາະ. ແມ່ນ ຍັງລົງຜຶກເຂົ້າໄວ້ ຍັງບໍ່ໄດ້ຫຸດໃຫຍ່ໄດ້ຫຍັງໄດ້ລູກເອີຍ ກ້າຍັງບໍ່ຍາວ. ໂດຍ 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 ເອົາ ຜູ້ເນາະ. ແມ່ນ ເປັນຈັ່ງໃດນີ້ເນາະ ຄືມີແຕ່ຂີ້ນົກຂີ້ໜູແທ້ນີ້. ໂອ້ຍ ຄົນບໍ່ໄດ້ຢູ່ເລີຍລູກເອີຍ. ໄປທາງໃດເບິດອັນນີ້ເຮີ? ໄປເລີຍໃດ. ໂອ້ຍ ຊ່າງປະເຮືອນປະຊານແທ້. ໄປອັດລາດແລ້ວໃດ. ໄປເຈີເລີດແລ້ວ. ແມ່ນແຫຼະ. ຕາຍຄັກແລ້ວນີ້. ບອກວ່າຄັນນັ້ນນັ້ນແຫຼະກໍໃຫ້ມາຢູ່ພີ້ວ່າ. ບອກລູກມັນ. ໂດຍ ເອົາມານັ່ງພີ້ກັນຊະປະຕູນີ້. ເຈົ້າ ເຈົ້າ ເຈົ້າ. ນັ່ງນີ້ກໍໄດ້ ອ່ະ ມາຢ້ຽມມາຢາມ. ກໍໄດ້ຍິນຂ່າວຢູ່ ເພາະວ່ານ້ອງຕ້າກັບບ່າວໜຸ່ມເພິ່ນເລົ່າໃຫ້ຟັງ ມື້ນັ້ນກໍວ່າ ແມ່ນແລ້ວ ທາງນ້ອງປາວ່າຊັ້ນເນາະ ເພິ່ນມີ ແມ່ນແລ້ວ ຄອບຄົວແລ້ວວ່າຊັ້ນ ມີຄອບຄົວແລ້ວ ໄປສູ່ແລ້ວວ່າຊັ້ນ. ເອົ້າ ທາງພໍ່ຕູ້ກໍໃຫ້ມາພີ້ແຫຼະຫຼາຍ ເພິ່ນຍັງວ່າປີໃໝ່ ເພິ່ນວ່າປີໃໝ່ແລ້ວເຂົ້າແລ້ວນ້ຳພຸ້ນແຫຼະ ຈັ່ງຊິກັບມາ. ມາປີໃໝ່. ໂອ້ ເຫິງເຕີບແລ້ວເນາະ. ແມ່ນແລ້ວ ສະເພາະປີນີ້ຫັ້ນ ເຂົາກໍຍັງຫາບໍ່ທັນເດ້ລູກເອີຍ ຍັງບໍ່ທັນແຕ່ງຮີດຄອງວ່າຊັ້ນຊະ. ແລ້ວຮີດແລ້ວຄອງພຸ້ນແຫຼະ ຈັ່ງວ່າພໍ່ຕູ້ກໍໃຫ້ມາແລ້ວ ມັນບໍ່ມີຜູ້ຢູ່ເດ້. ໂດຍ ມັນເຮືອນຊານມັນວ່າງເປົ່າເນາະ. ມັນແມ່ນແຫຼະ ຄົນຜູ້ດຽວບາດນີ້ໄປຊ້ຳ. ເອົາເລີ່ມຕົ້ນເລີຍ ເພິ່ນເອົາແຕ່ເຫິງແລ້ວບໍ່ພໍ່ ທາງນ້ອງປາ? ເອົາ ກໍບໍ່ໄດ້ເຫິງໄດ໋ລູກ. ໄດ້ຈັກເດືອນຈັກປີແລ້ວ? ເດືອນນີ້ແຫຼະ ເດືອນນີ້ແຫຼະ. ອໍ ເດືອນນີ້ບໍ່? ເດືອນນີ້ແຫຼະ ຕອນນັ້ນຫວ່າງເດືອນ 6 ອອກໃໝ່ 7-8 ຄ່ຳນີ້ນະ ຂອງພໍ່ເພິ່ນກໍມາຢູ່ນະ ພໍ່ກອນເພິ່ນກໍມານອນໃນເຮືອນ. ຫຼັງຈາກເພິ່ນເມືອຄືຕອນແລງນີ້ກໍພໍດີອັນ ເມືອຄືມື້ແລງນີ້ ຕອນເຊົ້າມາແລ້ວກໍຄືອີກ ຄືເພິ່ນເມືອມື້ນີ້ ມື້ຮືແລ້ວກໍແມ່ນ ຂ້ອຍບໍ່ເຫັນຫຼານ ຫາຫຼານກໍບໍ່ເຫັນ. ອ້າວ ມັນໄປທາງໃດວະສູບາດນີ້ວະ? ອັນນ່າ ທາງອັນມື້ນັ້ນນະ ທາງອັນພໍ່ກອນມານອນຢູ່ນີ້ຊັ້ນບໍ່? ມານອນຢູ່ນີ້ແຫຼະ. ໃນເຮືອນນີ້ແຫຼະ ເພິ່ນກໍສອງຄືນສາມຄືນພຸ້ນ ເພິ່ນມານອນ. ຫຼັງຈາກເພິ່ນເມືອແລ້ວເນາະ ກໍມື້ທີສອງແລ້ວກໍພໍດີ ລູກສາວເພິ່ນກໍໄປນຳຜູ້ບ່າວພຸ້ນ ນາຄຳໃຕ້ພຸ້ນ. ບັດນີ້ນ້ອງປານັ້ນເອົາຜົວຢູ່ບ້ານໃດກ່ອນ? ນີ້ນາຄຳໃຕ້ນີ້ລູກ. ນາຄຳໃຕ້. ນາຄຳໃຕ້ ພາກອັນຂົວ ພາກດົງມະຂາມມານີ້ເດ້. ພາກຂົວໃໝ່ໄປຫັ້ນບໍ່? ແມ່ນແລ້ວ ເຮົາແລ່ນແຕ່ພີ້ໄປຫັ້ນຊິພໍ້ບ້ານເຂົາເລີຍດອກ. ພໍ້ບ້ານເຂົາເລີຍ. ຄ່ຳແລ້ວກໍຫາບໍ່ເຫັນນະ ວ່າໄປແນວໃດບາດນີ້. ພໍດີຄ່ຳແລ້ວ ພໍດີເຈົ້າຂອງຄົນທາງຜົວຫັ້ນມາຮອດຂ້ອຍ ເຂົາກໍມາຮອດ. ແລ້ວອັນນີ້ນ້ອງປາລາວໄປສູ່ເອົາຜົວບໍ່? ແມ່ນ. ຖ້າວ່າຮີດຄອງປະເພນີຢູ່ພີ້ນີ້ ຖ້າຜູ້ຍິງໄປສູ່ແບບນີ້ ມັນເປັນແບບໃດ ພໍ່ເລົ່າໃຫ້ຟັງແດ່. ໂຕນີ້ມັນກໍ ຄັນວ່າຜູ້ຊາຍບໍ່ສໍ້ບໍ່ໂກງ ແລ້ວກໍຮັບກັນທຳມະດານີ້ແຫຼະລູກ ຮີດຄອງກໍທຳມະດາ ຮີດບ້ານນີ້ແຫຼະ ເຂົາກໍບໍ່ໄດ້ຕັດດອກ. ນີ້ເຂົາກໍຮັບກັນຄືເກົ່າ ເລື່ອງຮີດເລື່ອງຄອງຮັບກັນໝົດແລ້ວ. ເຂົາມາໃສ່ແລ້ວກໍຊຸມຂ້ອຍກໍໄປເລັ່ງຮີດເດ້. ເລັ່ງຮີດນຳເຂົາ ເຂົາ ແຕ່ວ່າເວົ້າເລື່ອງແບບວ່າ ຄ່າດົງຄ່າດອງຈັ່ງຊີ້ນີ້ກໍ ທາງຜູ້ຊາຍກໍເສຍຄືເກົ່າແມ່ນບໍ່? ເສຍຄືເກົ່າ. ບໍ່ເສຍກໍບໍ່ໄດ້ແຫຼະ ຂອງແນວໄປນຳເຈົ້າເດ້. ເຈົ້າເປັນຜູ້ຍົວະໄປວ່າຈັ່ງຊັ້ນຊະ. ເອົາງ່າຍໆຊະ ຜູ້ຊາຍມາພີ້ໂລດ ປະມານນີ້ເນາະ. ຊິຍົກຕົວຢ່າງແບບນີ້ເນາະ. ແມ່ນແລ້ວ ກໍເລີຍວ່າອັນຜູ້ຍິງກໍເລີຍໄປເນາະ. ໄດ້ໄປ ນັ້ນດອກ ຮີດຄອງຮັບກັນໝົດແລ້ວ ພໍ່ແມ່ເຂົາກໍມາຫາໝົດແລ້ວ. ອາຍຸໄດ້ຮັບຮູ້ກັນຮຽບຮ້ອຍເບິດແລ້ວເນາະ. ແມ່ນແລ້ວ ຮັບຮູ້ກັນໝົດແລ້ວ. ໂດຍ ກໍອາຍຸກໍປະມານລຸ້ນດຽວກັນບໍ່? ຊິປະມານດຽວນັ້ນແຫຼະລູກ. ຫາກກໍຄັນຊິເລື່ອນກໍບໍ່ເກີນ 2 ປີ. ຜົວບໍ່ ຄືເມຍ? ຜົວຫັ້ນ. ຜົວອາຍຸຫຼາຍບໍ່? ນ້ອງປານີ້ເທົ່າໃດເກາະ? ຄັນວ່ານັ້ນກໍ 14 ນີ້ແຫຼະລູກ ປາ ຜົມປີແລ້ວນີ້ເນາະ 13 ເດ້. 14 ປີເນາະ. 14 ປີ. ເອົາຜົວແລ້ວ. ໂອ້ຍ ໂຕຈົນອີ່ມຍັງວ່າ ໂອ້ຍ ຊ່າງວ່າແທ້ນີ້ເນາະ. ແມ່ນແຫຼະ ຈຶ່ງຄາຄວາມເວົ້ານຳເຂົາຕົວບາດນີ້. ວ່າແລ້ວລາວປີແລ້ວຍັງນ້ອຍໆໜຶ່ງເນາະ. ຍັງຕອນມາເຮັດເຮືອນນີ້ກໍຍັງບໍ່ທັນໄດ້ຈັກຫຍັງເລີຍເນາະ. ມັນບໍ່ຈັກໄປສັງລີໄດ໋ລູກ. ທີ່ວ່າເຮົາບອກໃຫ້ຄຳແນະນຳອັນນັ້ນກໍເນາະ. ແມ່ນ ເຮັດຫຍັງຕ່າງໆກໍ ຫຼັງຈາກອັນລູກກໍຊິຮູ້ດອກ ລົດຈຸເພິ່ນລົງຫັ້ນເນາະ. ໂດຍ ລົດເກາະຫັ້ນເດ້ ເກາະໝົດສາມ ຂອງອັນລົດເພິ່ນຫັ້ນແຫຼະ ມາແຕ່ນາຄຳໃຕ້ ມາແຕ່ອັນບ້ານຜູ້ບ່າວພຸ້ນ ຜົວດຽວນີ້ແຫຼະ. ອໍ ໄປຫາຜູ້ບ່າວ. ມາແລ້ວກໍພໍດີລົດຫົກລໍ້ເກາະເດ້. ພໍດີເກາະກໍລົງໝົດສາມ ກໍເຈັບໝົດສາມ. ດີແຕ່ວ່າບໍ່ມີໃຜເປັນຫຍັງໜັກເນາະ. ດີແຕ່ບໍ່ມີໃຜເປັນຫຍັງ ດີແຕ່ວ່າເຂົາກໍແກ່ເຂົ້າມາ ມາສັກຢາຢູ່ໃນບ້ານນີ້ແຫຼະ. ເຂົາເສຍໃຫ້ຫັ້ນ ຄົນສາມຄົນນັ້ນ 7 ລ້ານ ແມ່ນລະ 7 ລ້ານ 7 ລ້ານ 5 ເຂົາເສຍໃຫ້. ມາສັກຢາກະຍ່າງກັນຢູ່ນີ້ແຫຼະ ພໍດີແມ່ຜູ້ບ່າວຫາກະມາດອກ. ຂ້ອຍກໍຊິສັ່ງເວົ້າດອກ. ເອີຍ ແຕ່ວ່າສູເອີຍ ລູກໃພ້ສູຫັ້ນເຊົາແລ້ວ ສູຈະເອົາໄປດຳນານຳກໍໄປເດີວ່າ ປີໜ້າພຸ້ນແຫຼະ ເຂົາວ່າ. ປາດ ຜູກຄໍຕໍ່ແຂນແລ້ວ ຖີບລົດ ໂອ້ຍ ຮຽບຮ້ອຍເລີຍ ຊ່ຳກູບອກສູໂຕ ຊ່ຳບອກໃຫ້ເອົາເນາະ ຊ່ຳບອກໃຫ້ເອົາ ເວົ້າຢອກນ້ອງຫັ້ນແຫຼະ ເວົ້າຢອກພໍ່ແມ່ເຂົາຫັ້ນແຫຼະ. ໂຕ ເນາະ ແນວນັ້ນແຫຼະເນາະ ຮຽບຮ້ອຍແລ້ວບາດນີ້ເນາະ. ບາດນີ້ເຮືອນຊານນີ້ກະ ພຸ້ນແຫຼະ ຈັກຊິມາຍາມໃດບາດນີ້ເນາະ. ພຸ້ນແຫຼະ ປີໃໝ່ພຸ້ນແຫຼະ ວ່າແລ້ວຮີດຄອງພຸ້ນແຫຼະ. ອັນນີ້ຄັນຊິມາໂລດມັນກໍບໍ່ເປັນ ອັນແບບຄ່າດົງຄ່າດອງນີ້ຂໍກັນບໍ່ພໍເທົ່າໃດນະ? ມັນແບບວ່າ ໝັ້ນຫຍັງກັນຮຽບຮ້ອຍແລ້ວບໍ່? ແບບບໍ່ໄດ້ໝັ້ນເລີຍເດ້ລູກ ມັນໄປນຳເຂົາເດ້. ແບບຂໍເຂົາກໍບໍ່ໄດ້ຂໍ. ເອົາ ຊິເຮັດແນວໃດຊະນີ້? ມີແຕ່ວ່າ ບໍ່ໄດ້ມາໝັ້ນມາຫຍັງມາຍື່ນກ່ອນບໍ່? ແບບ ບໍ່ ຄົນເຮົາໄປກ່ອນແລ້ວເຮົາກໍ ຄັນເວົ້າໃສ່ທາງນີ້ ຄັນຄົນໄປສູ່ຜູ້ບ່າວແຫຼະ ແບບບໍ່ໄດ້ໝັ້ນເລີຍໄດ໋ລູກເອີຍ. ເອົ້າ ອັນຢູ່ພີ້ບໍ່ໄດ້ແບບຄືຢູ່ບ້ານເຮົານີ້ເນາະ. ບໍ່ໄດ໋ ແຕ່ວ່າໝັ້ນຄືກັນກັບຄົນເວົ້າກັນແລ້ວແຫຼະ ເວົ້າກັນແລ້ວບໍ່ທັນໄປນຳເຂົາ ເຂົາກໍມາໝັ້ນຄືກັນ. ອັນນີ້ແບບວ່າເຂົາລັກຢູ່ລັກໄປນະ ແລ້ວ ມັນຍາກເນາະ ມັນລະຍາກ. ຄັນວ່າຄົນແບບວ່າຫັ້ນ ເຮົາເວົ້າກັນແລ້ວ ພໍ່ແມ່ເຂົາມາໝັ້ນມາຫຍັງ ມາຮ້ອງມາຂໍກັນໂຕນັ້ນ. ໂດຍ ສະບາຍດີລູກ ສະບາຍດີ ເຈົ້າ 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 ເອົາ ນັ່ງກ່ອນ ນັ່ງກ່ອນ ຢູ່ດີມີແຮງ ຖາມຜູ້ອາວຸໂສນີ້ແຫຼະ ນີ້ໄດ້ຊະ ເຈົ້າ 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 ໂອ້ຍ ເນາະ ເອີຍ ເຫິງແລ້ວ ບໍ່ໄດ້ມານີ້ຄືກັນ. ໂດຍ ເນາະ ຫຼັງຈາກ ກຳລັງຖາມເລື່ອງຄ່າດົງຄ່າດອງລາວຫວາ ຮູ້ແລ້ວບໍ່? ແລ້ວບໍ່ໄດ້ຮີດຄອງ ຍັງແຫຼະ ບໍ່ຄືກັນ. ຄືກໍຄືບໍ່ຄື ຫຼືວ່າໂຕຄືກໍຄືຢູ່ ແບບວ່າຜູ້ບ່າວຜູ້ສາວເຂົາເວົ້າວ່າໃຫ້ມາຮ້ອງມາຂໍຫັ້ນ ກໍເຂົາຕົກລົງກັນແລ້ວ ເຂົາກໍໄດ້ມາຮ້ອງມາຂໍມາໝັ້ນກັນ. ອັນນີ້ແບບວ່າ ຈັກແນວໃດນະ ຜູ້ບ່າວຜູ້ສາວເຂົາ ເຂົາກໍຫົວດີ ເພິ່ນວ່າຈັ່ງຊັ້ນຊະ. ເຂົາກໍແບບໄປນຳກັນແລ້ວ ເຂົາກໍບໍ່ຮ້ອງບໍ່ຂໍແລ້ວ. ມັນຂຶ້ນຢູ່ກັບສອງກ້ຳສອງຝ່າຍເນາະ ສອງກ້ຳສອງຝ່າຍ ມັນເວົ້າຍາກ ເນາະ ເວົ້າຍາກ. ແຕ່ວ່າຮີດຄອງເຂົາກໍຮັບມັນດອກ ຫຼັງຈາກຄົນເຮົາໄປຮອດແລ້ວເນາະ ແລ້ວກໍເຂົາກໍມາໃສ່ຊຸມຄອຍ ເລື່ອງເປັນ ຄັນວ່າຄືນ້ອງປາມີຫຍັງກໍມີແຕ່ແລ່ນມາຫາເຈົ້ານີ້ເນາະ. ແມ່ນແຫຼະ ເພາະວ່າເຈົ້າເປັນຄົນດູແລເນາະ. ແມ່ນໆ ຄັນຊິເວົ້າກໍເປັນ ໂອ້ ເປັນພໍ່ເປັນນີ້ແຫຼະພີ່ນ້ອງເນາະ ແມ່ນແຫຼະ ວ່າຢູ່ນຳລາວ. ອັນນີ້ນີ້ ທາງນ້ອງປານີ້ແມ່ນເມືອຢູ່ເຮືອນຜົວ. ເມືອຢູ່ເຮືອນຜົວ ເອົາເມືອເຮືອນເນາະ. ເອົາເມືອເຮືອນ ເມືອເຮືອນແລ້ວ ແລ້ວມີພາຍຸຊ້ຳເຮືອນຫຼັງ ເຮືອນອັນນີ້ກໍເທົ່າກັບປະໄວ້ນີ້ບາດນີ້ ກໍບໍ່ໄດ້ໃຫ້ປະດອກລູກເອີຍ ຍາມໄຫຼແລ້ວເນາະ. ເວົ້າແລ້ວມື້ນັ້ນນັ້ນ ພໍ່ຕູ້ກໍເວົ້າລູກຫຼານມາໄດ້ໄປນຳມາ ແຕ່ວ່າແນວໃດ ແຕ່ວ່າຄັນແຕ່ງຄັນແປງນະ ເວົ້າລູກເວົ້າຜົວ ກູຢາກໃຫ້ມາຢູ່ພີ້ເອງລະວ່າແນວນັ້ນນະ. ຕາມຫຼັກມັນກໍໜ້າຈະຢູ່ເຮືອນພີ້ແລ້ວເນາະ. ມັນແມ່ນ ໂອ້ຍ ເຮືອນກໍແລ້ວເນາະ. ມີຊານ ລະບາດນີ້ ແຕ່ວ່າມຶງຖາມເບິ່ງ ມາຫາຢູ່ຫາກິນຢູ່ພີ້ເນາະ. ມັນແມ່ນແລ້ວ ຍັງສະດວກສະບາຍເດ້ ເຮືອນກໍແລ້ວ. ຫາກໍເວົ້າຕໍ່ໝໍຜົວຫັ້ນ ເວົ້າໃສ່ເມຍວ່າ ເຮົາກໍ ຂ້ອຍກໍຊິເມືອຢູ່ພຸ້ນຄືກັນແຫຼະ ວ່າຄັນພໍ່ເຖົ້າໃຫ້ເມືອວ່າ ເອົ້າ ບໍ່ໃຫ້ເມືອຈັກຊິເຮັດແນວໃດ ໃຜຊິຢູ່. ຂ້ອຍກໍເລີຍວ່າແນວນັ້ນ ເຮືອນພີ້ກໍແລ້ວເດ້ເນາະ. ມື້ແຕ່ກີ້ກໍຊູມັກຮັກກັນ ກໍກູເລີຍບໍ່ທັນໃຫ້ເອົາ ຕໍ່ເອົາກໍຢູ່ພີ້ແຫຼະ ຊູຍັງບໍ່ໃຫຍ່ເອງ ແນະນຳແນວດຽວຫັ້ນນະ. ຍັງບໍ່ເປັນເຮັດຄົບເຮັດກິນລູກເອີຍ ຕົວອີກ 2 ປີ 3 ປີ ຊູເອົາກັນ ເອງກໍເລີຍວ່າແນວນັ້ນດອກ. ສະຫຼຸບແລ້ວທາງນ້ອງປາເພິ່ນ 14 ປີນີ້ບໍ່? 14 ປີນີ້ນະ. 14 ປີ. ແມ່ນ. ເອົາ ປີແລກກໍຍັງນ້ອຍຢູ່ເນາະ. 13 ເຮົາກໍຍັງເວົ້າຍັງບໍ່ທັນໄດ້ຫຍັງມາກມາຍເດ້. ແມ່ນ. 14 ປີເອົາຜົວແລ້ວ. ຜົວກໍຊິປະມານ 17 ປີເນາະ. ຊິໂມງນີ້ແຫຼະ ລື່ນກໍບໍ່ເກີນ 2 ປີດອກ ເພາະວ່າຫ່າງກັນ 2 ປີແລ້ວ. ແນວນັ້ນແຫຼະລູກ ຮີດຄອງຫັ້ນ ພໍ່ແມ່ເຂົາມາຮອດໝົດແລ້ວ ຊຸມຂ້ອຍກໍໄປຫຼິ້ນ ມາຄອບມາບອກກັນຮຽບຮ້ອຍເນາະ. ເຂົາກໍຮັບຄືເກົ່າ ແຕ່ວ່າບໍ່ມີຄັນຂໍເທົ່ານັ້ນແຫຼະ ຂອງຄົນເຮົາໄປກ່ອນແລ້ວ. ແຕ່ວ່າມັນກໍຕ້ອງຮູ້ແຫຼະ ເຂົາດົງເຂົາດອງເນາະ ບໍ່ໄດ້ມີຫຍັງເລີຍ. ຮູ້ມາແລ້ວ ເທົ່າໃດ? ໂຕນີ້ຫັ້ນ ຊຸມຂ້ອຍກໍເລັ່ງກັນໃຫ້ 30 ລ້ານ. ມີຫຍັງແດ່ພໍ່ ຄ່າດອງ? 30 ລ້ານ ກໍຄຳບາດໜຶ່ງ ແລ້ວກໍເມືອເຮືອນ ແລ້ວກໍຄວາຍໂຕໜຶ່ງ. ຄວາຍໂຕໜຶ່ງ. ແນວນັ້ນແຫຼະ ຄັນເວົ້າແລ້ວກໍແນວອື່ນກໍຫຼາຍແຫຼະລູກ ມັນຮີດມາເຍາະມາຍ່ອຍຫັ້ນນະ. ຜົວລະບ້ານໃດນີ້ ຄົນບ້ານໃດ? ນີ້ໆ ລູກຄົນນາຄຳໃຕ້ນີ້ ນາຄຳໃຕ້. ເຈົ້າແລ່ນໄປ ເຈົ້າອອກຈາກນີ້ໄປກໍຜູ້ນີ້ແມ່ນ. ເອົາເມືອເຮືອນຕິ ແຕ່ວ່າທາງນັ້ນກໍຍາດພີ່ນ້ອງກໍຍັງຫຼາຍຢູ່ເນາະ. ຍັງຫຼາຍຢູ່. ຕາມຫຼັກມັນເຮົາຢູ່ເຮືອນຕົວເອງແລ້ວເນາະ. ໂອ້ຍ ແລ້ວເນາະ ສະບາຍ. ຄົນເຮືອນເຂົາຫັ້ນ 10 ປາຍຄົນບໍ່ລູກ? ເອົາເພິ່ນຂີ້ຮ້າຍເນາະ. ມັນແມ່ນ ບໍ່ຖືກກັນດອກ. ມັນແມ່ນບໍ່ຖືກແລ້ວ ຫຼາຍຄົນເນາະ ກິນເຂົ້າກິນນ້ຳເນາະ. ຢ່າງຖືກກໍບໍ່ເກີນປີໜຶ່ງ. ແມ່ນ. ປີໜຶ່ງກໍບໍ່ຕິເພື່ອນຕິໂຕດອກເນາະ ມັນຫຼາຍຄົນ. ແມ່ນ. ບໍ່ແມ່ນເວົ້າເພິ່ນດອກ ອັນນີ້ບໍ່ແມ່ນວ່າເວົ້າ ແມ່ນ ແມ່ນເນາະ ແມ່ນນະ ທີນີ້ສຳລັບເຮົານີ້ ເຮົາເລືອກຢູ່ເຮືອນຕົວເອງດີກວ່າ ແມ່ນນະ ຫຼາຍຄົນ ເພິ່ນເວົ້າ ຫຼາຍຄົນກໍຫຼາຍວ່າເນາະ ຫຼາຍຄົນກໍໄດ້ ຫຼາຍວ່າ ຫຼາຍ ຜູ້ລາງຄົນກໍເວົ້າ ວ່າແບບເຮົາວ່າຫັ້ນແຫຼະ ຄັນວ່າຢູ່ໜ້ອຍຄົນກໍດີ ຜູ້ລາງຄົນ ໂອ້ຍ ຢູ່ໜ້ອຍຄົນ ໂອ້ຍ ເຮັດວຽກນັ້ນແລ້ວກໍດີໄປຝ່າຍໜຶ່ງເນາະລູກ ດີໝົດ ວ່າຊັ້ນຊະ ເລືອກເອົາຜູ້ໄປຜູ້ຢູ່ ວ່າຊັ້ນຊະ ໂດຍ ເທົ່າກັບອັນວ່າທາງນ້ອງປາເພິ່ນບໍ່ໄດ້ມານອນເຮືອນອັນນີ້ແຕ່ດົນແລ້ວບໍ່ ແມ່ນ ໂອ້ ອັນນ້ອງປານີ້ບໍ່ ໂອ້ ດົນແລ້ວ ຕັ້ງແຕ່ເດືອນ 6 ອອກໃໝ່ 7 ຄ່ຳ 8 ຄ່ຳບໍ່ໄດ້ ມັນໄປກໍໄດ້ ພຸ້ນແຫຼະ ໄປແລ້ວແມ່ນໄປສູ່ຜູ້ຊາຍ ໄປສູ່ຜູ້ຊາຍ ແມ່ນຜູ້ຊາຍມາສູ່ຜູ້ຍິງເດ້ ໄປສູ່ຜູ້ຊາຍ ບ້ານນີ້ຄັນຂ້ອຍໃຫ້ເທື່ອໜຶ່ງເລີຍ ອັນພວກຜູ້ບ່າວມາຫຼິ້ນນັ້ນ ເຂົາລະບໍ່ຫັນໃກ້ ເຂົາລະຍົກເອົາຜູ້ສາວໄປ ໂອ້ ແນວນັ້ນ ໂອ້ ປະຕູໄລ່ເມືອ ເຂົາມັກປະຕູໄລ່ເມືອເລີຍ ແບບ ສ່ວນຫຼາຍມັນຜູ້ຊາຍນະມາຫຼິ້ນຢູ່ເນາະ ມາຫຼິ້ນຢູ່ ທາງປະຕູກໍເລີຍເວົ້າແບບບໍ່ນັ້ນປານໃດກໍເລີຍ ແມ່ນ ເພາະວ່າເຂົາກໍເວົ້າແບບປະຕູເວົ້າຫັ້ນແຫຼະ ບໍ່ແມ່ນບໍ່ໃຫ້ຫຼິ້ນລູກເອີຍ ແຕ່ວ່າສູກໍຍັງໜຸ່ມຍັງນ້ອຍ ກໍເອົາກັນໄປກໍປະຖິ້ມກັນໄດ໋ ຢ້ານບໍ່ກຸ້ມກັນເອງ ລະວ່າແນວນັ້ນດອກ ສູເອົາກັນໄປກໍມີແຕ່ໃຫ້ພໍ່ແມ່ລ້ຽງສູຫຼາຍກວ່າເອງ ກໍເລີຍວ່າແນວນັ້ນນະ ຍາກອີກເນາະ ເຂົາລະແຄ່ເອງເວົ້າຫັ້ນນະ ໂອ້ຍ ເຂົາລະລ້ຽງບັກໃຫຍ່ປານນີ້ ເອົາແລ້ວແຕ່ສູ ແຕ່ວ່າ ຍົວະຜູ້ສາວອອກໄປນອກບາດນີ້ ເປັນມຸ້ຍແລ້ວ ມຸ້ຍເຂົາຢູ່ ກໍບໍ່ແມ່ນບໍ່ມັກລູກມັກເຕົ້າດອກ ຄືອັນຜົວມັນກໍມັກຢູ່ດອກ ຢາກໃຫ້ເຂົາອັນຮູ້ເທົ່າເຖິງກັນແດ່ເນາະ ທັງຜູ້ຍິງຫັ້ນແຫຼະ ສ່ວນຫຼາຍເລີຍກໍຜູ້ຍິງຜູ້ຊາຍຄືກັນແຫຼະ ເອົາກັນໄປຢ້ານບໍ່ກຸ້ມກັນຫັ້ນແຫຼະຫຼາຍ ປະຕູກໍຈັ່ງຮ້າຍ ເນາະ ນ້ອຍເກີນນະ ແມ່ນແຫຼະ ໂອ້ຍ 14 ປີເນາະ ແມ່ນແຫຼະ ຍັງບໍ່ມີຄວາມຮັບຜິດຊອບ ຢ່າງໜ້ອຍກໍ ແມ່ນແຫຼະ ກໍເຕັມທີ່ກໍ 18 ປີ ຍັງໄຄໄດ໋ 18 ຈ້າ ນີ້ສູຍັງບໍ່ຈັກທີບ ໂຕກໍເຫັນກູຮ້າຍນີ້ລູກເອີຍ ແຕ່ວ່າບໍ່ແມ່ນວ່າບໍ່ຢາກ ຍັງບໍ່ທັນໄດ້ ມັນແມ່ນ ສະນັ້ນບໍ່ຈັກຢູ່ບໍ່ຈັກກິນ ແລ້ວພາກັນຫຼິ້ນເລື້ອຍໆ ແລ້ວຮອດຍາມກິນແລ້ວຈັ່ງຫາກິນ ແລ້ວຜິດກັນ ແຕ່ວ່າເປັນແນວນັ້ນ ພໍ່ມານອນຄືອັນສອງຄືນ ພໍ່ກ່ອນ ພໍ່ເມືອຄືຕອນແລງນີ້ກໍ ມື້ອື່ນເຊົ້າແລ້ວກໍແມ່ນໄປເລີຍ ພໍ່ເພິ່ນກໍ ໂອ້ຍ ປົກກະຕິມັນດຶກ ບອກອັນພໍ່ອັນວ່າໄປນີ້ກໍເດີພໍ່ວ່າ ພໍ່ກ່ອນໄດ້ເວົ້າ ແນວນັ້ນແລ້ວ ເນາະ ນີ້ຄືວ່າ ແລະ ບາດນີ້ຄຳໄດ້ໄປຢູ່ເຮືອນປູ່ເຮືອນຍ່າກໍມີແຕ່ປະຕູແຫຼະ ມານອນມາເຝົ້າ ດູແລເນາະ ດູແລ ແມ່ນແຫຼະ ຂີ້ນົກ ໂອ້ຍ ພໍ່ຕູ້ມັນໄລ່ແບ້ຄືນນີ້ ຂີ້ແບ້ເຕັມຢູ່ບໍ່? ເຕັມຢູ່ນີ້ແຫຼະ ຮົກຢູ່ເດ້ ທີ່ວ່າເອົາຜົວ ເອົາລູກເອົາຜົວກໍມາຢູ່ເຮືອນຢູ່ຊານເນາະ ເອົາລູກເອົາຜົວ ອັນຍັງຊິໄດ້ມາຄືເກົ່າແລ້ວ ລູກຂອງພໍ່ຕູ້ກໍໃຫ້ມາເດ້ ມາຫາກແຕ່ໃຫ້ມັນໄດ້ຮີດໂຕນີ້ແລ້ວກ່ອນ ຖ້າມາ ຖ້າໄປສູ່ເຂົາແລ້ວມາ ດຽວນີ້ມັນເປັນສອງຮີດເດ້ລູກ ເປັນສອງຮີດແລ້ວເຂົາກໍຍັງນ້ອຍໃຈບາດນີ້ ເຮົາກໍຄ່ອຍໂອ້ຄ່ອຍລົມເຂົາໄປຊະກ່ອນ ແມ່ນ ສະເພາະເຂົາມາສູ່ກໍຖືກເສຍອີກເຂົາ ຝ່າຍຊາຍນະ ໂອ້ ມັນເປັນແນວນີ້ ມັນເປັນແນວນີ້ໄດ໋ ຮີດທາງຊຸມຂ້ອຍ ສົມມຸດວ່າເອົາເມືອນີ້ກໍຕ່ຳອີກນີ້ ເປັນຮີດໃຫຍ່ເອົາເມືອນີ້ ບາດນີ້ເຂົາຢາກພາກັນມາກໍລຸກໃໝ່ນັ່ງໃໝ່ ຮີດໃໝ່ອີກ ຮີດໃໝ່ອີກ ຮີດໃໝ່ອີກໄດ໋ ເສຍໃໝ່ອີກໄດ໋ລູກເອີຍ ນັ້ນລະຈັ່ງວ່າ ຖາມ ຖ້າວ່າເປັນໄປໄດ້ຄືດີສຸດນີ້ໃຫ້ຜູ້ຊາຍມາຂໍເນາະ ມັນແມ່ນແຫຼະ ຕາມຖືກຫຼັກຕາມເກນເນາະ ມັນແມ່ນແຫຼະ ແຕ່ວ່າອັນນີ້ນະຄືຜູ້ຍິງໄປຂໍຜູ້ຊາຍ ຜູ້ຍິງໄປໝູນຫົວເດ້ ມັນແນວນັ້ນ ໂອ້ຍເນາະ ບໍ່ແມ່ນວ່າຜູ້ຊາຍມາໝູນຫົວຜູ້ຍິງ ບໍ່ ອັນນີ້ຄືຜູ້ຍິງ ສົມມຸດອັນຜູ້ຊາຍຢາກກັບມາ ເຈົ້າກໍເຈັບຄືເກົ່າ ແຕ່ງເມືອແລ້ວມາແຕ່ງສູ່ໃໝ່ອີກ ບໍ່ໄດ້ຈະຫາກິນໄດ້ລູກເອີຍ ຄັນວ່າເຈົ້າຊິແຕ່ງດຽວນີ້ ມາດຽວນີ້ ເຈົ້າກໍຍັງໄດ້ເຈັບອີກຢູ່ສອງຢ່າງ ເສຍອີກຄືເກົ່າ ເສຍອີກຄືເກົ່າ ຝ່າຍຍິງເສຍບາດນີ້ ຝ່າຍຊາຍເລີຍ ຝ່າຍຊາຍເລີຍແຫຼະ ເວົ້າເລື່ອງເນາະ ເອົາຜົວເມຍກໍຮີດຄອງນີ້ກໍບໍ່ແມ່ນວ່າງ່າຍໆເນາະ ມັນບໍ່ງ່າຍໄດ໋ລູກເອີຍ ເຈົ້າວ່າ ໂອ້ຍ ແຕ່ງເມືອສູ່ແລ້ວຢາກກັບມານີ້ໂລດນີ້ກໍກັບບໍ່ໄດ້ ເຈົ້າບໍ່ໄດ້ເວົ້າກັນໃໝ່ເລື່ອງຮີດອີກ ມັນນີ້ນະ ເວັ້ນໄວ້ແຕ່ຄືພໍ່ ຄືປ້າ ປ້າມັນບໍ່ມີຜູ້ຢູ່ເນາະ ເຮົາເລີຍໂຍະຍານທັງຫ້ອງທັງເຄີຍ ຊິວ່າກັນແນວໃດເປັນແນວໃດ ກໍຢູ່ນຳຄວາມເຮົາຄິດເຫັນນະ ໂຕນີ້ລູກ ແມ່ນ ແຕ່ວ່າຄິດເຫັນໄປໄດ້ ເພິ່ນຫາກຮີດນີ້ຕັດບໍ່ໄດ້ຢູ່ແລ້ວ ຮີດ ຄິດເຫັນແລ້ວ ເຮົາເອົາຊ່ຳໃດຊ່ຳໜຶ່ງກໍຢ່າໄປ ແຂ້ວດອງສອງຊັ້ນ ເຮົາເວົ້າແນວນັ້ນຊະ ຄົນເຮົາກໍບໍ່ມີຜູ້ຢູ່ຜູ້ເຊົາ ຢູ່ນຳເຮົາເວົ້າກັນນີ້ແຫຼະ ຢູ່ສອງກ້ຳສອງຝ່າຍເນາະ ຮັກແພງກັນເນາະ ແມ່ນ ໃຫ້ລູກໃຫ້ເຕົ້າເປັນເຮືອນເປັນຊານນຳກັນ ບັດນີ້ທາງນັ້ນເດ້ ທາງລູກຫຼານອີກນັ້ນເດ້ ທາງນ້ອງມວຍນ້ອງຫຍັງເດ້ ລົງນາພຸ້ນແຫຼະລູກນ້ອງ. ໂອ້ ຍັງບໍ່ທັນໄດ້ເອົາຜົວໄວ້ທາງນັ້ນ. ເອີ ຍັງ. ເອີ ສະແດງວ່າໃນອັນໝູ່ເພິ່ນນີ້ກໍຊິມີແຕ່ນ້ອງປານີ້ເນາະ. ເອີ ຕ້ອຍກໍຢູ່ວຽງພຸ້ນ ນ້ອງເຕ້ຍ ນ້າສາວປາ. ຂຶ້ນວຽງພຸ້ນ. ໄປວຽງພຸ້ນເນາະ. ໄປວຽງພຸ້ນ ໄປ ນ້ອງໝວຍກໍໄປຄືກັນ ລົງມາ. ໂດຍ. ຈ້າ. ໃຊ້ອັນດອກກຸນແຈກໍເຈົ້າເປັນຄົນຖືໄວ້ບໍ່? ເອີ ຢູ່ນຳແມ່ຕູ້ພຸ້ນ. ເອີ ເນາະ ຫາກຈະລະເບິ່ງຂ້າງນອກນີ້ກໍພໍລະ. ແມ່ນລະ. ເນາະ. ແມ່ນລະ. ສີກະຈືດ. ກຳຢູ່ ຂະໜາດບໍ່ໄດ້ຢູ່ແປັບດຽວນີ້ເນາະ. ໂອ້ຍ ແປັບດຽວແລ້ວລູກ ບໍ່ຈັກແມງ ບໍ່ຈັກມົດລະ. ແມງນັ້ນໄດ້ຍາມນີ້ເຮົາໄປເບິ່ງໄດ້ແຍງ. ແມ່ນໆ ໜ້າແລ້ງເດັກໄດ້ຂີ້ຝຸ່ນປິວຈົ້າ. ແມ່ນໆ ອັນນີ້ຍັງດີນະ ຝົນຕົກຄ່ຳແລ້ວເນາະ. ເປັນໄຟເປັນຟືນຫຍັງນີ້ຄົບເບິດເລີຍເນາະ. ເອີ ຄົບມັນແລ້ວ. ຕູ້ເຢັນ ຄົບແລ້ວ. ຄົບມັນລະ. ພໍ່ເພິ່ນມາສາມຄັ້ງແລ້ວໄດ໋ນີ້ ມານີ້. ບໍ່ ສາມເທື່ອແລ້ວ ເດືອນດຽວນີ້ສາມເທື່ອ. ເດືອນດຽວສາມເທື່ອ. ເອີ ມາຜູ້ດຽວເລີຍບໍ່? ມາຜູ້ດຽວເພິ່ນ. ມາເພິ່ນມີແຕ່ເພິ່ນໄດ້ມານຳເບີອັນພວກອັນລົດສາຍເມືອງໝອກເມືອງໃໝ່ ມາເພິ່ນໂທໃຫ້ເພິ່ນຖ້າ ມາມື້ນັ້ນກໍລົງໄປຊື້ເຄື່ອງກັບຂ້ອຍຢູ່ເຊໂນຫັ້ນ ໝົດ 9000. ໂດຍ. 9000 ຕູ້ໃສ່ຖ້ວຍ ຕູ້ໃສ່ເສື້ອຜອກເສື້ອຜ້າ ບາດພໍມາຊື້ເຄື່ອງໃຫ້ແລ້ວກໍເປີດອາລາດ ລູກກໍ ໂອ້ຍ ພໍ່ຕູ້ອີ່ມບໍ່ພໍ່ຕູ້ ຫຼັງຈາກລູກເອົາຜົວແລ້ວກໍມາອີກໄດ໋. ເອີ ມາພໍ່ກໍໃຫ້ເງິນເທົ່າໃດ ຄືວ່າ 1800. ອ່ະ ດຽວໃຫ້ບ່າວບຸນຄຸຍກັບພໍ່ຕູ້ກ່ອນ ໄປເອົາອັນກັບເຂົ້າມາໃຫ້ລາວກ່ອນ. ເຈົ້າ ເຈົ້າ ເປັນຫຍັງລູກ. ອ່ະ ມາຕໍ່ກັນອີກ ມີແຕ່ວ່າອັນ ພຸ້ນແຫຼະ ຕິດຕາມເບິ່ງກັນອີກເນາະ. ເຈົ້າ ເຈົ້າ ເຈົ້າ. ຜູກຄໍຕໍ່ແຂນ ຫຼືວ່າມາຍ້າຍມາຢູ່ນີ້ກໍ ເອີ ພຸ້ນແຫຼະລູກເອີຍ ຄັນວ່າໄດ້ຮີດໄດ້ຄອງ ເຂົາແຕ່ງແປງແສງຍ້ອມພຸ້ນແຫຼະ ຮອດມື້ແຕ່ງມື້ແປງພຸ້ນແຫຼະ ຍັງຊິທວງຫາລູກເຕົ້າຄືເກົ່າແຫຼະ ມາຮ່ວມງານວ່າຊັ້ນຊະ ຄັນວ່າບໍ່ເຄິກບໍ່ຄາ ຕໍ່ແຂນເນາະ. ເອີ ແມ່ນຫັ້ນແຫຼະ. ຮ່ວມໜ້າຮ່ວມ ຕາ. ເອົາເນາະ ກໍຍິນດີນຳເນາະພໍ່ຕູ້ເນາະ. ເຈົ້າ ມາຖາມ ເພາະວ່າມື້ນັ້ນກໍທາງນ້ອງຕ້າກັບບ່າວໜຸ່ມເພິ່ນເລົ່າໃຫ້ຟັງ. ເຈົ້າ ກໍເລີຍເອົາ ລາງເທື່ອລາວມາຢູ່ເຮືອນຊານແລ້ວບໍ່ຈັກ ລາງເທື່ອດຽວພໍ້ຕົວຈິງລາວ ແຕ່ວ່າບໍ່ຢູ່ກໍຖາມທາງພໍ່ຕູ້ນີ້ກໍຊ່ຳຢູ່ແລ້ວເນາະ. ແມ່ນແຫຼະ. ເຮົາຮັບຮູ້ກັນເດ້. ພໍ່ຕູ້ກໍ ບ່າວຕຽງມາ ມັນກໍຕົວະບ່າວຕຽງ. ພໍ່ຕູ້ກໍເພິ່ນກໍຮູ້ຈັກຊື່ໄດ໋ ອາຍເພິ່ນລູກເອີຍ ເນາະ ອາຍບ່າວຕຽງ ຂ້ອຍກໍຊິຕົວະ. ຕົວະວ່າຈັ່ງໃດນະ? ມາກັບພໍ່ຕູ້ວ່າ ລູກປາເດ້ວ່າ ໂອ້ຍ ລູກປາໄປທຳງານວ່າ ພໍ່ຕູ້ກໍອາຍ ຄິດອາຍບ່າວຕຽງ ຂ້ອຍກໍ ໂອ້ຍວ່າ ຊິວ່າ ໂອ້ຍ ພໍ່ຕູ້ບໍ່ມີອັນຮູ້ຄືເກົ່າຫຼອກ ຊິວ່າແລ້ວ ພໍ່ຕູ້ຕົວະ ເພິ່ນກໍຊິວ່າແລ້ວ ຕົວະບ່າວຕຽງແລ້ວ ພໍ່ຕູ້ກໍ ຖາມ ຍັງບໍ່ກ້າບອກ. ເອີ ຍັງບໍ່ກ້າບອກກັນ. ເອົາ ເຈົ້າພໍ່ຕູ້ ໂອ້ ຂອບໃຈຫຼາຍໆ ລູກເອີຍ ເຈົ້າ ເຈົ້າ ຢູ່ດີມີແຮງ ຍັງດິບຢູ່ ກ້ອຍຂົມ. ແນວນັ້ນແຫຼະລູກ ໄປອາດລາດແລ້ວບາດ ພວກມັນສາວ ພວກມັນ ນັ້ນແຫຼະເນາະ ຈັ່ງປະຈັ່ງຄຸຍນຳກັນ. ເຈົ້າ ຈັ່ງຄຸຍ ໃໝ່ ຈັກໄດ້ເລີຍພີ່ນ້ອງເອີຍເນາະ. ໃຫ້ຢູ່ດີມີແຮງ ສອງກ້ຳສອງຝ່າຍ. ເອີ ທາງໄປຕໍ່ກ່ອນ ເອົາເບິ່ງລອບໆເຮືອນກ່ອນເນາະ. ໂອ້ຍ ເອົາ ນີ້ແຫຼະພີ່ນ້ອງ ໂອ້ ນີ້ກໍແຕກບໍ່ແລ້ວເນາະ. ໂອ້ ແຕກເມື່ອນັ້ນ ຕົວະຄືນນັ້ນເດ້ລູກນີ້ ມັນສຸດແທ້ເນາະ ຫັກໝົດ. ໂອ້ຍ ມັນລົງນີ້ ມື້ຕົວະຄືນຫຍັງອັນນັ້ນເລີຍຫະ ຂ້ອຍຢູ່ຫັ້ນດັງຫຼາຍ ມັນຕັດ ມັນແຕກໄດ໋. ມັນສຸດເນາະ. ເອີ ມັນສຸດ ມັນແຕກ ຂະໄດຂະດາງລົງມັນ ຫຼຸດໄປເບິດເລີຍເນາະ ຂາດໝົດ. ມື້ນັ້ນຂ້ອຍມາເບິ່ງຕາ ບໍ່ ອັນ ແລ້ວເຮົາຈັ່ງຫາຊື້ອັນນັ້ນມາຍິງເອົາບັດນີ້ເນາະ. ອັນນີ້ຊິລິໂຄນ ໃສ່ແລ້ວຍັງຕົວນັ້ນ ຍັງມືດຍັງ ໃຊ້ລອກມັນບໍ່ໄດ້ເປັນຫຼາຍປານໃດເນາະ. ເອົາ ໂອເຄເດີ ສາທຸເດີ. ໂດຍ ເອົາ ດີແລ້ວ ດີແລ້ວເນາະ. ວ່າແຫຼະພີ່ນ້ອງ ຕິດຕາມນຳກັນເນາະ 14 ປີແລ້ວກະ ແຕ່ວ່າກະສ້າງຄອບສ້າງຄົວ ເພາະຄວາມຮັກຄວາມແພງມັນບໍ່ຍາກເລີຍພີ່ນ້ອງເນາະ. ຫ້າມໃຜບໍ່ໄດ້ເດ້ນີ້ເນາະ. ເອົາເນາະ ກະຍິນດີນຳເນາະ ຕິດຕາມເບິ່ງນຳກັນອີກເນາະ. ມື້ນີ້ກະໄດ້ຖາມພູດໄດ້ຄຸຍກັບທາງພໍ່ຕູ້ນ້ອງປານີ້ແຫຼະພີ່ນ້ອງເນາະ. ກະລາວກະເລົ່າເລື່ອງລາວໃຫ້ຟັງແລ້ວ ກະມີແຕ່ວ່າພຸ້ນແຫຼະ ລາວກະຊິມານອນຢູ່ນີ້ແຫຼະພີ່ນ້ອງເນາະ. ເພາະວ່າເຮືອນຊານລານແປ້ນນີ້ກະທາງໝູ່ແຊງກະມີສ່ວນຮ່ວມ ກໍຖືວ່າຫຼາຍເລີຍພີ່ນ້ອງເອີຍເນາະ. ທາງທີມງານເຮົາເນາະ ຊ່ອຍກັນຫຼາຍຄົນ. ໄປເນາະ ສ່ຳນັ້ນລະພີ່ນ້ອງເອີຍ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເນາະ. ດຽວພົບພໍ້ກັນໃນຄລິບໜ້າ ເດີນທາງໄປຕໍ່ກ່ອນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.